ສະບາຍດີນະ, ມື້ນີ້ເຮົາຈະມາອະທິບາຍ ຫຼືວ່າສອນວິທີການນຳໃຊ້ໂປຣແກຣມຂອງ Finance. ກ່ອນອື່ນໝົດ ຫຼັງຈາກເຮົາລັອກອິນແລ້ວເນາະ ແລ້ວເຮົາກໍລົງຂໍ້ມູນລູກຄ້ານີ້ເນາະ, ລົງຂໍ້ມູນລູກຄ້າ ເຮົາກໍປ້ອນຂໍ້ມູນໄປ ປ້ອນຂໍ້ມູນໄປເນາະ, ປ້ອນຂໍ້ມູນຕ່າງໆ ຂໍ້ມູນນີ້ໄປ ແລ້ວເຮົາກໍກີຂໍ້ມູນ ບລັອກຂໍ້ມູນນີ້ໃຫ້ ແລ້ວນັ້ນເຮົາກໍບັນທຶກ. ຫຼັງຈາກນັ້ນແລ້ວ ເຮົາກໍສາມາດມາຕັ້ງຄ່າອັດຕາແລກປ່ຽນ ເຮົາຈະຕັ້ງເຣດມື້ນີ້ເທົ່າໃດ ເທົ່າໃດ ເທົ່າໃດເນາະ, ເຮົາກໍຕັ້ງຄ່າໄປ ໃສ່ສັນຊາດເນາະ, ເຮົາກໍກຳນົດຜູ້ໃຊ້ງານ, ເຮົາສາມາດກຳນົດໄດ້ວ່າເຮົາຈະໃຫ້ເຂົາເຈົ້າກຳນົດ ເຈົ້າກຳນົດໄດ້ວ່າເຂົາເຈົ້າຈະໃສ່ຮູບແບບໃດເນາະ. ເຮົາສາມາດກຳນົດສິດການໃຊ້ງານ ວ່າເຮົາຈະໃຫ້ເຂົາເຈົ້າໃສ່ຢູ່ບົນເມນູຕົວໃດ, ເຮົາກໍຕິກໃສ່ວ່າ ສົມມຸດວ່າເຮົາເລືອກພະນັກງານຜູ້ໃດມາປຶບ ແລ້ວເຮົາສາມາດກຳນົດສິດທິເຂົາເຈົ້າໃຊ້ການໃຊ້ງານ ແລ້ວເວລານັ້ນເຂົາເຈົ້າກໍຈະເປີດມາໃຊ້ງານນີ້ເນາະ. ບັດນີ້ເຮົາມາລອງເປີດບັນຊີເບິ່ງ, ເປີດບັນຊີເນາະ, ເຮົາກໍຄລິກບົນເພີ່ມໃໝ່ນີ້, ເຮົາກໍເລືອກລູກຄ້າກ່ອນ, ສົມມຸດວ່ານາງໄລຈັນນີ້ຊະເນາະ, ນາງໄລຈັນນີ້ ປັບ ເຮົາກໍຄລິກເພີ່ມ ປັບ ຄລິກເພີ່ມເນາະ, ແລ້ວເຮົາກໍໃສ່ຍອດເງິນກູ້ ສົມມຸດວ່າ 30 ລ້ານ ເງິນກູ້ປະເພດໃດ? ກູ້ເງິນກະສິກຳ ກູ້ແຄ່ຄອບຄົວ ກູ້ຫຍັງເນາະ ກູ້ຄ້າຂາຍ ເອົາ ຈຳນວນ ຕົວນີ້ຈຳນວນງວດນີ້ 30 ງວດນີ້ນະ, ດອກເບ້ຍນີ້ 3 ນີ້ເນາະ, ຕົວນີ້ມັນຈະອອກມາເປັນງວດເນາະ. ຖ້າວ່າເຮົາຢາກໃສ່ໂຕຊຳລະຕົວຈິງເນາະ, ເຮົາຈະໃສ່ຊຳລະຕົວຈິງວ່າ ສົມມຸດວ່າເຮົາໃສ່ 1.5 ລ້ານ 1.5 ລ້ານ ຄຳນວນເນາະ, ຕົວນີ້ມັນຈະບໍ່ກ່ຽວເລີຍເນາະ, ຕົວນີ້ມັນຈະບໍ່ກ່ຽວເລີຍ, ມັນຈະເອົາຈຳນວນ 1.5 ລ້າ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 ນນີ້ລົງມາ ແລ້ວສຸດທ້າຍມາ ຖ້າວ່າ 1.5 ລ້ານເນາະ ແລ້ວມັນຈະຍົກມານີ້ ວ່າຍົກຕົວຢ່າງຄືວ່າຢູ່ໃນນີ້ເນາະ ມັນມີຮອດແຕ່ 21 ງວດ ກໍໄດ້ມາແປງງວດມັນຢູ່ນີ້ຕື່ມເນາະ. ສົມມຸດວ່າເຮົາຈ່າຍແຕ່ 1.1 ລ້ານຊະເນາະ 1.1 ລ້ານຕໍ່ງວດ ເຮົາຄຳນວນປຶບ ມັນກໍຈະຮອດ 30 ງວດເນາະ 30 ງວດ. ສ່ວນທີ່ເຫຼືອດອກເບ້ຍມັນຈະມາຍົກຢູ່ໃນງວດສຸດທ້າຍ ກໍຄືວ່າ ຖ້າວ່າເຮົາໃສ່ 1.5 ລ້ານ ສົມມຸດເຮົາໃສ່ 1.5 ລ້ານນີ້ ເຮົາຄຳນວນປຶບເນາະ ມັນຈະຮອດແຕ່ 21 ງວດນີ້ເນາະ ເຮົາກໍຕ້ອງໄດ້ມາແປງງວດມັນຢູ່ນີ້ອີກ ແລ້ວມັນຄ່ອຍວ່າຊຳລະໄດ້ເນາະ ນີ້ ມັນກໍສາມາດຊຳລະໄດ້ຮອດອັນນີ້. ຍົກຕົວຢ່າງຄືຢູ່ນີ້ໃສ່ 30 ຄືເກົ່າເນາະ ໃສ່ 30 ແລ້ວກໍ 1.1 ລ້ານຄືເກົ່າ 1.1 ລ້ານຄືເກົ່າ ແລ້ວກໍຄຳນວນ ມັນກໍຈະປະມານນີ້ເນາະ. ກ່ອນອື່ນໝົດເຮົາກໍຕ້ອງໄດ້ຄີຂໍ້ມູນຈຳນວນຍອດເງິນນີ້ ແລ້ວກໍປະເພດເງິນກູ້ ແລ້ວເຮົາກໍຈຳນວນຊຳລະງວດຕົວຈິງ ເຮົາກໍຕ້ອງໄດ້ໃສ່ ແລ້ວເຮົາຈຶ່ງຄ່ອຍຄຳນວນມັນ ແລ້ວມັນຈະເອົາຄ່າຕົວຊຳລະງວດຕົວຈິງຕົວນີ້ນີ້ ມັນຈະຄ່ອຍອອກມາເນາະ ມັນຈະຄ່ອຍອອກມານີ້. ແລ້ວເຮົາກໍໃສ່ປະເພດຫຼັກຊັບ ມູນຄ່າເທົ່າໃດ ມູນຄ່າຕີ ຖ້າບໍ່ມີເຮົາກໍນະ ບັນທຶກປັບ ມັນກໍຈະພິມບິນຣີພອດ ທີ່ວ່າໃບສັນຍາກູ້ຢືມ ເອົາໃບນັ້ນອອກມາເນາະ. ນີ້ ໃບບິນເປີດບັນຊີ ວ່າເປີດບັນຊີມື້ໃດ ງວດໜຶ່ງເທົ່າໃດ ມູນຄ່າຕໍ່ງວດໃດເນາະ. ແລ້ວເຮົາສາມາດພິມຣີພອດ ພິມຣີພອດເນາະ ເຮົາສາມາດເນາະ ເຮົາສາມາດກວດສອບບັນຊີວ່າເຮົາຈະໃຫ້ນາງໄລຈັນມື້ນີ້ນີ້ ລາວຊຳລະເທົ່າໃດ 30 ງວດ ອັນນີ້ 30 ງວດເນາະ ລາວຊຳລະເທົ່າໃດ. ເມື່ອເຮົາຍົກຕົວຢ່າງ ເຮົາຢາກຊຳລະລາວເນາະ ເຮົາຄລິກເຂົ້າ ເຮົາຄລິກເຂົ້ານີ້ ຄລິກເຂົ້ານີ້ເລີຍ ແລ້ວກໍຊຳລະ ຊຳລະຄ່າງວດເນາະ ວັນທີທີ່ເຮົາຈະຊຳລະ. ຕົວຍົກຕົວຢ່າງຄືຢູ່ນີ້ເນາະ ຖ້າວ່າລາວຍອດລວມທີ່ຕ້ອງຊຳລະລ້ານກີບ ແຕ່ວ່າລາວ ດຽວນີ້ເຮົາມາຮັບເງິນຕົວຈິງ ຖ້າວ່າເຮົາຮັບເງິນຕົວຈິງ 1.5 ລ້ານ ເຮົາກໍສາມາດຄີຢູ່ນີ້ ແລ້ວລະບົບມັນຈະໄປຄຳນວນອອໂຕ້ເລີຍ. ຖ້າວ່າລາວມາໃສ່ 8 ແສນ ເຮົາກໍໃສ່ 8 ແສນ ລະບົບມັນກໍຈະຄຳນວນອອໂຕ້ໃຫ້ເລີຍເນາະ. ຍົກຕົວຢ່າງ ເຮົາມາຄຳນວນ 8 ແສນ ເຮົາໃສ່ເລກບິນທີ່ສັນຍາເຮົາ ເຮົາຈະໄດ້ປັບ ມັນກໍຈະອອກມາເປັນຕົວຊຳລະເງິນໃຫ້ເຮົາເລີຍ. ນີ້ແມ່ນວ່າເຮົາຢາກຊຳລະ ກໍຄືວ່າລະບົບມັນຈະຄຳນວນໂອໂຕ້ໄປຊຳລະລ້ານໜຶ່ງ ແຕ່ວ່າເຮົາຢາກຫຼຸດລາຄາໃຫ້ລາວຊື່ໆເນາະ ຫຼຸດ ລາວບໍ່ມີເງິນ ເຮົາຢາກຫຼຸດ. ແລ້ວບັດນີ້ເຮົາຈະມາເບິ່ງອັນຣີພອດ ເຮົາຈະມາເບິ່ງຣີພອດ ຣີພອດກ່ຽວກັບການອອກບິນງວດຊຳລະ ໃນການອອກບິນງວດຊຳລະນີ້ເນາະ ການອອກບິນງວດຊຳລະ ນາງໄລຈັນນີ້ເນາະ ນາງໄລຈັນນີ້ ງວດສຸດທ້າຍນີ້ເນາະ ປຶບ ເຮົາສາມາດພິມເນາະ ງວດໂຕນີ້ ສາມາດພິມງວດອອກມາ ເຮົາສາມາດພິມງວດ ງວດໜຶ່ງລາວຈະຈ່າຍເທົ່າໃດ ເທົ່າໃດ ເທົ່າໃດ ເຮົາກໍສາມາດອອກມາພິມນີ້ ເຮົາສາມາດພິມລາຍງານກໍໄດ້ ເຮົາສາມາດຈະພິມໄປຊຳລະຄ່າງວດໂຕນີ້ ແຕ່ງວດ ແຕ່ງວດ ເຮົາສາມາດໃຫ້ລາວກຳນົດວັນທີ ລາວຈະຊິງວດ ເປັນງວດ ງວດນະ. ບັດນີ້ລາຍງານ ລາຍງານເງິນກູ້ເນາະ ເຮົາກໍສາມາດຄົ້ນຫາປຶບ ເຮົາສາມາດລາຍງານເງິນກູ້ ຍອດປ່ອຍກູ້ເທົ່າໃດເນາະ. ປິດບັນຊີແລ້ວ ຖ້າເຮົາປິດບັນຊີແລ້ວ ມັນຈະສະແດງຢູ່ນີ້ເນາະ. ອັນທີສອງ ຕິດຕາມການຊຳລະເນາະ ຕາມການຊຳລະນີ້ມັນກໍຈະມີຫຍັງເນາະ ການຊຳລະ ຊຳລະຍັງບໍ່ຄົບເນາະ. ວ່າເຮົາຈະຊຳລະ ລວມຊຳລະເທົ່າໃດ ມູນຄ່າສຳລັບເງິນຊຳລະແລ້ວຍັງຄົບ ຍັງບໍ່ຄົບ ມູນຄ່າລະເທົ່າໃດ ມັນກໍສາມາດອອກມາເນາະ. ບຸກຄົນທີ່ຊຳລະ ສົມມຸດວ່າເຮົາຢາກເຊີນເອົາແຕ່ນາງດຳເນາະ ຊື່ດຳກໍໄດ້ ໄມ້ຈັນນີ້ ເພາະໄມ້ຈັນນີ້ ນາງໄລຈັນເນາະ. ເຮົາສາມາດຄົ້ນຫາໄດ້. ຖ້າວ່າເຮົາໃຫ້ລາວພິມແຕ່ລະເທົ່າໃດ ເທົ່າໃດເນາະ ຈ່າຍເທົ່າໃດ ແລ້ວເງິນກູ້ທັງໝົດ ເຮົາສາມາດພິມອອກມາວ່າມື້ນີ້ເຮົາພິມເທົ່າໃດເນາະ 30 ລ້ານເນາະ 30 ງວດ ດອກເບ້ຍ 3% ເຮົາສາມາດພິມໄດ້. ຕົວທີສອງມາກໍປ່ຽນສັນຍາ ເຮົາສາມາດປ່ຽນສັນຍາໄດ້ເນາະ ລາຍທິດລາຍເດືອນ ເຮົາສາມາດປ່ຽນສັນຍາໄດ້. ເຄີຍປ່ຽນສັນຍາເທົ່າໃດ ລູກຄ້າຄ້າງຊຳລະ ເຮົາກໍສາມາດເບິ່ງໄດ້ເນາະ ຄ້າງຊຳລະ ເຮົາກໍສາມາດເບິ່ງໃກ້ງວດຊຳລະເນາະ ເຫັນໄປແດ່ ໃກ້ງວດຊຳລະເນາະ. ເຮົາກໍສາມາດເບິ່ງລາຍລະອຽດການປິດບັນຊີເນາະ ລາຍລະອຽດການປິດບັນຊີ. ເຮົາກໍສາມາດເບິ່ງເນາະ ການຈັດຊັ້ນໜີ້ ຊັ້ນໜີ້ເຮົາຈະມີຕິດຊັ້ນໃດເນາະ ໜຶ່ງ ຊັ້ນສອງ ຊັ້ນສາມ ຊັ້ນສີ່ໄປ ແລ້ວເຮົາສາມາດວ່າຕິດຕາມແຕ່ລະມື້ໃນການຊຳລະເນາະ. ມື້ນີ້ແມ່ນໃຜຊຳລະ ຄືມື້ກີ້ນີ້ຊຳລະໄປແລ້ວ 1 ລ້ານກີບເນາະ ມັນກໍອອກມາໃນນີ້ເນາະ ຊຳລະຕົວຈິງ ມີຫຍັງແດ່ເນາະ. ເນາະ ຊຳລະ ເຮົາຈະມາເບິ່ງວ່າ ທີນີ້ລາວຊຳລະ ເງິນລາວຊຳລະນີ້ ວົງເງິນຊຳລະນີ້ລ້ານກີບ ແຕ່ວ່າລາວຊຳລະຕົວຈິງນີ້ມີແຕ່ 800,000 ຄືມື້ກີ້ນີ້ເຮົາສາມາດກວດສອບໄດ້ເນາະ ຕົວນີ້ເນາະ. ໃນແບັງສັງລວມຕົວນີ້ນະ ແບັງສັງລວມວ່າເຮົາຈະເປັນຈັ່ງໃດ.